ກ່ອນອື່ນຂໍນ້ອມໄຫວ້ແດ່ຄຸນພະສີລັດຕະນະໄຕ, ຄຸນພະພຸດ, ຄຸນພະທຳ, ຄຸນພະສົງ, ນ້ອມນະມັດສະການພໍ່ແມ່ຄູອາຈານ ແລະ ກໍຈະເລີນພອນຍາດໂຍມທຸກຄົນທຸກທ່ານທີ່ຮັບຊົມຄລິບຂອງອາດຕະມາພາບ, ບໍ່ວ່າຊິເປັນຜ່ານທາງໂຊຊຽວຕ່າງໆ, ແອັບແດງ, ແອັບຟ້າ, ແອັບລຳກໍແລ້ວແຕ່. ຈະເລີນພອນ, ມື້ນີ້ຖືໂອກາດດີ ມີເວລາ. ບາງຄົນກໍຊິບໍ່ຮູ້ຕົວຕົນ, ບາງຄົນກໍຊິບໍ່ຈັກວ່າເຈົ້າຂອງແອັບນີ້ແມ່ນຜູ້ໃດນໍ ຊິວ່າອີກນະ. ອາດຕະມາພາບຊື່ພະຫວາຍ ທອງສູນ ຢູ່ທີ່ຝັ່ງ ສປປ ລາວ. ບາງຄົນກໍເຄີຍໄປພາກໃຕ້ກໍຊິຮູ້ດີ ເພາະວ່າອາດຕະມາພາບຢູ່ພາກໃຕ້. ມື້ນີ້ມີຂໍ້ຄິດມາຝາກຍາດໂຍມ, ໂຍມພໍ່ໂຍມແມ່ ທຸກຄົນທຸກທ່ານທີ່ກຳລັງຮັບຊົມ. ບາງຄົນບາງທ່ານກໍຊິຫາຄວາມສຸກ, ຫາຄວາມສຳເລັດໃຫ້ແກ່ຕົນເອງກໍມີ. ບາງຄົນບາງທ່ານກໍຊິບໍ່ທັນປະສົບຜົນສຳເລັດ, ບາງຄົນບາງທ່ານກໍຊິປະສົບຜົນສຳເລັດແລ້ວ. ມັນກໍແຕກຕ່າງກັນໄປ. ຖ້າວ່າເຮົາສູ້ໄວ, ຖ້າວ່າເຮົາລົງມືເຮັດໄວ ກໍຊິສຳເລັດໄວ. ຄວາມສຸກທີ່ທາງຄູອາຈານເພິ່ນເຄີຍສອນມາ ຈະແບ່ງອອກຢູ່ສີ່ຢ່າງ ຍາດໂຍມ. ຄວາມສຸກອັນທີໜຶ່ງ ຄືຄວາມສຸກທາງກາຍ. ຄວາມສຸກທາງກາຍກໍຄືການສຳຜັດທີ່ເຮົາໄດ້ເຄີຍສຳຜັດມາ, ບໍ່ວ່າຊິການໃຊ້ຊີວິດຢູ່ນຳພໍ່ນຳແມ່, ການໃຊ້ຊີວິດຢູ່ນຳຄອບຄົວຕ່າງໆ, ອັນນີ້ເອີ້ນວ່າຄວາມສຸກທາງກາຍ. ອັນທີສອງມາ ຄວາມສຳເລັດ ຫຼືວ່າຄວາມສຸກຈາກການທີ່ເຮົານີ້ເຮັດສິ່ງໃດສິ່ງໜຶ່ງທີ່ວ່າສຳເລັດຮຽບຮ້ອຍແລ້ວ, ກໍຄືສຳເລັດວຽກ ຫຼືວ່າປະສົບຜົນສຳເລັດວຽກໃດໜຶ່ງ, ອັນນີ້ເຂົາເອີ້ນວ່າຄວາມສຸກຈາກຄວາມສຳເລັດ. ຍາດໂຍມຟັງພໍເຂົ້າໃຈບໍ່ ພາສາລາວ? ອັນທີສາມມາ ເພິ່ນເອີ້ນວ່າຄວາມສຸກຈາກຄວາມສຳພັນ, ການໃຊ້ຊີວິດຮ່ວມກັນ, ການອາໄສຢູ່ເຊິ່ງກັນແລະກັນ, ການລ້ຽງຊີບນຳກັນ. ປຽບສະເໝືອນເຮົາສ້າງຄອບສ້າງຄົວ, ເປັນຜົວເປັນເມຍກັນ, ເປັນແບ່ງຄວາມສຸກເຊິ່ງກັນແລະກັນ, ໃຫ້ອະໄພກັນ, ຜິດໜ້ອຍກໍໃຫ້ອະໄພກັນ, ຜິດຫຼາຍກໍໃຫ້ອະໄພກັນ. ອັນນີ້ເອີ້ນວ່າຄວາມສຸກຈາກຄວາມສຳພັນ. ອັນທີສາມມາກໍຄືຄວາມສຸກຈາກພາຍໃນໃຈຂອງເຮົາ, ກໍຄືເຮົາເຂົ້າໃຈໃນທຸກຢ່າງແລ້ວ, ເຮົາເຂົ້າໃຈທຸກສິ່ງທຸກຢ່າງ, ບໍ່ວ່າຊິເປັນເງິນຄຳຕ່າງໆທີ່ເຮົາໄດ້ເກັບສະສົມມາ, ເຮົາຄິດວ່າ ເມື່ອເຖິງເວລາແລ້ວ ມັນກໍຕ້ອງຈາກໄປ, ກໍຕ້ອງເສຍໄປ, ມັນບໍ່ໄດ້ຢູ່ນຳເຮົາຄົງທີ່. ເຮົາຄິດແບບນີ້ ເອີ້ນວ່າຄວາມສຸກຢູ່ໃນຄວາມສະຫງົບທາງກາຍ, ຢູ່ໃນຄວາມສະຫງົບພາຍໃນ, ເອີ້ນວ່າຄວາມສຸກແບບນີ້. ຈະມີຢູ່ສີ່ຂໍ້. ອັນທີໜຶ່ງ ຄວາມສຸກທາງກາຍ, ອັນທີສອງມາ ຄວາມສຸກທາງຄວາມສຳເລັດ, ສາມມາ ຄວາມສຸກທາງຄວາມສຳພັນ, ສີ່ມາ ຄວາມສຸກທີ່ເກີດຈາກຄວາມສະຫງົບພາຍໃນ. ມີຢູ່ສີ່ຂໍ້ມາຝາກຍາດໂຍມ ແລະກໍເປັນການແນະນຳໂຕເດີ ບາງຄົນກໍບໍ່ຮູ້. ຫວັງວ່າຍາດໂຍມໄດ້ຟັງທຳນີ້ແລ້ວ ກໍຈະມີຄວາມສຸກ ບໍ່ຫຼາຍກໍໜ້ອຍເນາະ. ອັນນີ້ກໍຈະເປັນຄລິບແລກທີ່ໄດ້ເປີດໃນການແນະນຳໂຕ ແລະກໍເປັນການສະເໜີ ເປັນການເອົາຫຼັກຄຳສັ່ງສອນມາເຜີຍແຜ່ໃຫ້ຍາດໃຫ້ໂຍມ. ແລະຕໍ່ໄປເຮົາກໍຈະໄດ້ຟັງຄລິບເປັນການເຜີຍແຜ່ທຳມະຕໍ່ໄປ. ສະນັ້ນແລ້ວ ຍາດໂຍມຜູ້ໃດທີ່ຕິດຕາມ ບໍ່ວ່າຊິເປັນທາງໃນຫຼາຍໆໂຊຊຽວ ກໍຝາກຕິດຕາມອາດຕະມາພາບແດ່ເດີ ພະຫວາຍ ຫຼືວ່າຫຼວງພີ່ຫວາຍ ຫຼວງພີ່ຫວາຍ. ຕອນນີ້ອາດຕະມາພາບປະຈຳຢູ່ທີ່ວັດບ້ານນາມົນ ເມືອງໄຊທານີ ນະຄອນຫຼວງວຽງຈັນ ສປປ ລາວ. ຍາດໂຍມກໍຝາກເປັນກຳລັງໃຈໃຫ້ແດ່ເດີ ໂຍມພໍ່ໂຍມແມ່. ຖ້າວ່າຜິດພາດປະການໃດ ອາດ ອາດຕະມາພາບກໍຕ້ອງຂໍໂທດຂໍອະໄພນຳຍາດນຳໂຍມເບິດທຸກຜູ້ທຸກຄົນ. ຝາກເປັນກຳລັງໃຈໃຫ້ແດ່ ເພື່ອວ່າຄລິບຕໍ່ໄປກໍຊິໄດ້ເວົ້າກ່ຽວກັບທຳມະໃຫ້ຍາດໃຫ້ໂຍມ, ຈະບໍ່ໄດ້ກ່ຽວກັບການແນະນຳໂຕອີກຕໍ່ໄປ, ຈະໄດ້ເປັນການເຜີຍແຜ່ທຳໄປເລີຍ. ຈະເລີນພອນ ສາທຸ.